ສະບາຍດີ FC ມື້ນີ້ເຮົາກໍໄດ້ມີໂອກາດມາຂຶ້ນເຮືອນໃໝ່ອ້າຍສາຍັນ. ໄດ້ແຈກທິບໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ເບິດຄຳນຳຊູ ຍິ່ງປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເນາະ. ໃຈປະສົງອັນໃດກໍຂໍໃຫ້ມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສົມດັ່ງມະໂນໝາຍ. ຄຸຍເພັດຫຍັງຢ່າມີມາຕອກ ຄວາມຂັດຂ້ອງໝອງໃຈຢ່າມາພາ ວ່າຊັ້ນ. ໂລຄາພະຍາດຮ້າຍຈະມາຕອກໃຫ້ໃຜໜີ. ບັນຍາກາດຂອງໝູ່ເຊີນສັງສັນກັນເປັນຈັ່ງໃດ? ທາງເຈົ້າພາບເພິ່ນວ່າຊິຈັດລຳວົງສາມັກຄີ ທ່ານກໍຍັງເດົາ ອາຫານເພິ່ນກໍຊິເປັນບຸບເຟເນາະ ເປັນລາບ ກໍຈະທັງແຈກມືຄີບອດ ແລ້ວກໍຈະທັງມືສະໂລເນາະ ບໍ່ທຳມະດາ ໄອ້ມືສະໂລເກົ່າຂອງໜຸ່ມສຳພັນເດ້ເນາະ. ສະນັ້ນ ອັນນີ້ກໍຊິເປັນອາຫານເນາະ. ໂອ້ ວ່າແລ້ວນະ ຊິບໍ່ຢາກເອີ້ນນະ ຄັນເອີ້ນມາແລ້ວມັນລະມ່ວນໂລດ ເຫັນບໍ່? ມັນກໍຕ້ອງໄດ້ປະຈຳຢູ່ນີ້ ກໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງ ທີ່ມີນ້ຳໃຈທີ່ວ່າມ່ວນຊື່ນເນາະ. ແຕ່ວ່າຕໍ່ໄປນີ້ ຢາກເຫັນເຈົ້າພາບເນາະ ເພິ່ນມາຟ້ອນ ແຕ່ວ່າສະຖານທີ່ບໍ່ມີ. ໄອ້ໂຈ້ວ່າແນວໃດນີ້? ຍັບດຶງຍ້າຍໃສ່ສວຍໄດ້ບໍ່ບ່ອນນີ້? ເປັນຕາແຊບ ຫຼືວ່າບ່ອນໃດ? ຫຼືວ່າຊິເອົາໄປຢູ່ບ່ອນນອນພຸ້ນບໍ່? ສົ່ງບ່າວສົ່ງເຂີຍແລ້ວຫວາ? ແດນເພິ່ນກໍຈະມາກັບວ່າ ໂອ້ ຊິບໍ່ໄດ້ຍືດຄືຫຍັງຍືດນີ້ຫວາ? ເດີ ເຂົ້າປຸ້ນເດ້ FC ເອີຍ ນີ້ເຂົ້າປຸ້ນແຊບໆ ລູກສາວຂ້ອຍກິນເບິດສອງຖ້ວຍ ນາງວັນໃໝ່ຂ້ອຍ. ໂຄສົກເພິ່ນກໍໄດ້ເວົ້າໄປແລ້ວເນາະ ແລ້ວເພິ່ນກໍ ໂອ້ຍ ຄິດຮອດປະຕູພໍ່ເດ້ ເຫຍປີ ບໍ່ແມ່ນນາຍບ້ານທຳມະດາ ເພິ່ນວ່າອົດເອົາວ່າຊັ້ນ. ບໍ່ແມ່ນວ່າໂລດດົນຕີຟ້າວເດີ ເພາະວ່າເຈົ້າພາບໂມງດຽວວ່າຊັ້ນ ຂ້ອຍກໍໂມງດຽວຄືກັນ. ອາຈານບອກເພິ່ນ ເພິ່ນວ່າ ແມ່ນຫຍັງກະຢ່າ ເຈົ້າພາບບໍ່ໃຫ້ເຄຍສະຖານທີ່ເທື່ອຈັກໜ້ອຍ ລອກເພິ່ນວ່າ ພະເຈົ້າຈະມາລອງ ບໍ່ຕ້ອງຕົກໃຈ ຕຳເຂົ້າປຸ້ນ ຈັ່ງໃດກໍຈັ່ງໃດ. ມື້ນີ້ມີຢູທູບມາເດີ ລູກສາວເຮົາກິນແຊບ ໄອ້ຄຳຈື່ບໍ່ ໂຄສະນາວ່າເຂົ້າປຸ້ນແຊບ. ບ້ານໃໝ່ ຂອບໃຈ ຂອບໃຈນຳເດີ ອັນນັ້ນ ຢູທູບແອດມິນເພິ່ນມາເນາະ ມື້ນີ້ ກໍຂອບໃຈຫຼາຍໆ ທີ່ວ່າເພິ່ນໄດ້ມາຮ່ວມງານຂອງອ້າຍໄຊຍັນ ສັນຍາວ່າໄຊຍັນ ໄຊຍັນພີ່ ອັນເດ້ ນ້ອງເຫັນມາແລ້ວນະ ເດ້ ຂຶ້ນບ້ານໃໝ່ເພິ່ນ ຂຶ້ນບ້ານໃໝ່ອ້າຍໄຊຍັນ. ສະບາຍດີ FC ຂຶ້ນບ້ານໃໝ່ອ້າຍໄຊຍັນ. ມາຈາກລັດໃດກໍເຈົ້ານະ? ມາແຕ່ລາວພະມ້າເດ້ ລາວພະມ້າເນາະ ມາແຕ່ລາວພະມ້າ ມາຢູ່ລາວເລີຍເນາະ ບັດນີ້ເນາະ ມາຢູ່ລາວເລີຍ. ເດືອນໃດມາຢູ່ເມືອງລາວ? ຍັງແຕ່ບໍ່ໄດ້ເມຍ ດຽວນີ້ຢູ່ໂນນສະຫງ່າ. ບໍ່ທຳມະດາ ບ້ານໃໝ່ເພິ່ນ ກຳລັງຊິຊື້. ໂອ້ຍ ເທື່ອໜ້າກໍແມ່ນຊິໄດ້ມາກິນອີກຊັ້ນຕົວນີ້. ງາມໆ ສີສົດໃສໄດ໋ເພິ່ນ. ອັນນີ້ມາແຕ່ຮາວາຍບໍ່ອ້າຍ? ໂອ້ ຢູ່ດີມີແຮງເດີ ຂອບອົກຂອບໃຈ. ນັກຮ້ອງກໍມາແຕ່ໄກເດີນີ້ ນັກຮ້ອງກໍ ໝູ່ຂ້ອຍນີ້ນະ ວ່າຊັ້ນ ໝູ່ເຈົ້າກັບພີ່ນ້ອງຂ້ອຍນີ້ຕົວະ. ຂອບອົກ ສະບາຍດີ ສະບາຍດີ ຄີບອດ ຈັກໜ້ອຍເດີ ຈັກໜ້ອຍເພິ່ນຊິມາໂຊຄີບອດໃຫ້ເບິ່ງ. ເອົາ ຂໍເຊີນໄດ້ບໍ່ຄຳ? ເອົາຈັກໜ້ອຍເນາະ ເພິ່ນວ່າຈະໄດ້ເຄຍສະຖານທີ່ ບໍ່ແມ່ນໄລ່ເດີພໍ່ແມ່ພີ່ນ້ອງເອີຍ ບໍ່ແມ່ນໄລ່ເດີພໍ່ແມ່ພີ່ນ້ອງ ໃຫ້ເບິ່ງກັນເລີຍ ເບິ່ງແຍງກັນເລີຍ. ອ້າຍໂຈ້ ຢ່າງໄມ້ບໍ່ໄດ້ໄລ່ເດ້ ແຕ່ເພິ່ນຍົກໂຕະນີ້ ເອົາໄປເລີຍ ພໍ່ແມ່ພີ່ນ້ອງຊິວ່າແນວໃດກໍວ່າເດີມື້ນີ້. ໂອ້ ໄປຄືບໍ່ມີໂຕະລະບາດນີ້ ລາຄາກັນເອງ ບໍ່ເປັນຫຍັງ ຈ່າຍນຳຫຼັງໄດ້ ແລ້ວງານຈຶ່ງວ່າກັນ ເພິ່ນວ່າ. ໂອ້ ແທນເຈົ້າພາບກໍເອົາເຊີນເລີຍອ້າຍເດີ ຢ່າເວົ້າດົນເດ້ ຂ້ອຍໃຫ້ເຊົາເດ້. ກ່ອນອື່ນກໍຂໍຂອບໃຈເນາະ ບັນດາແຂກທີ່ວ່າທັກທາຍ ກໍຖືວ່າຢູ່ດີມີແຮງ ຢູ່ດີມີແຮງເບິດທຸກໆຄົນເນາະ. ມື້ນີ້ສຸກສັນວັນສອນ ເພື່ອປະກອບວັນງານ ຄືວ່າໃນບ້ານອານາເພິ່ນເວົ້າຫັ້ນນະ ເພາະວ່າກໍມີຄວາມມ່ວນຊື່ນ ມື້ນີ້ກໍຢູ່ໃນໃຈຫຼາຍ ບັນດາແຂກ ບັນດາທ່ານທີ່ໄດ້ມີຄວາມ ເພິ່ນມາລີຢູ່ຫຼັງລຳໂພງພຸ້ນ ໄດ້ລູກຂອງ ອັນນີ້ເອົາຕັ່ງມານັ່ງຂາຍລະ ອັນນັ້ນຈັ່ງເຢັນດີ ໃຫ້ສຸຂະພາບແຂງແຮງທຸກໆຄົນ ຄວາມແພງ ຄວາມເຈັບແຄ້ນ ຄວາມໄຂ້ຢ່າມີເນາະ. ອັນນີ້ຂາດເຂີນໝົດລະ ໂອ້ຍ ຂໍໂທດຂໍອະໄພ ສະຖານທີ່ຄັບແຄບ ກໍຂໍໂທດຂໍອະໄພຕາມໜ້າເຈົ້າພາບເນາະ. ຜູ້ຂ້າກໍໄດ້ຮັກແພງ ເພາະວ່າໝູ່ຄູ່ກັນຫຼາຍຜູ້ຫຼາຍຄົນ ເປັນໃດ ຊຶມແລ້ວບໍ່? ເພິ່ນວ່າ ໂອ້ ມາແຕ່ຕ່າງປະເທດກໍມີ ປະເທດລາວກໍມີເນາະ. ຢ້ານວ່າຊຶມເລີຍ ຫຼາຍຜູ້ຫຼາຍຄົນມື້ນີ້ກໍໄດ້ສຽງດີ ມາແຕ່ສະຫະລັດອາເມລິກາບໍ ຫຼືວ່າມາແຕ່ສະເປນ ອັນນີ້ກໍບໍ່ຍອມກັນໄປເນາະ ຕາມພາສາ ອັນຄົນເວົ້າຄົນວ່າເນາະ ບໍ່ຢາກເວົ້າຫຼາຍໃຫຍ່ຮາເນາະ ຂໍເຊີນເປົ່າຫຍັງ ຄົງໄດ້ພວກມາເພື່ອເປີດຮອບລຳວົງສາມັກຄີ ເປັນຮອບແລກໃຫ້ຫຼານ ເພື່ອໃຫ້ສະຖານີແຫ່ງນີ້ ຫຼືວ່າທາງອັນບ່ອນທີ່ອັນນັ້ນຂຶ້ນເຮືອນໃໝ່ເນາະ ເອົາເພື່ອເປີດພິທີລຳວົງສາມັກຄີເນາະ ແລ້ວຂໍເຊີນ ຂໍເຊີນເດີ. ດັງລະແຍກວົງເນາະ. ອ້າຍໃຫຍ່ໃຈດີ ທ່ານສາຍັນ ສາຍັນ ສັນຍາ. ບັດນີ້ກໍແມ່ນລູກສາວລາວກໍຈະອອກມາຮ້ອງເພງ ເພງຫຍັງກໍໄດ້ໃຫ້ຟັງ ກິນເບຍ ເບິດຫຼາຍຈອກແລ້ວເດ້ ເບິດຫຼາຍຈອກແລ້ວເດ້ ຟ້ອນເລີຍເດ້ ຈະໄດ້ເມົາແລ້ວຟ້ອນບໍ່ໄດ້ກໍ ດຽວນີ້ກຳລັງໜ້າດຳຕາແດງແລ້ວ ດຽວນີ້ກຳລັງກ້າແລ້ວ ມີລະ ແນ່ ຢ້ຽມຫຼາຍໆ ແມ່ນແຫຼະ ຢ້ຽມຫຼາຍໆ ແມ່ນລະ ກຸລະ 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 ອາຈານບອກຄຳບໍ່ທຳມະດາ ອາຈານຈູເອົາຫຍັງມາໃຫ້ກັນເນາະ ມື້ແລງມາກັນໃໝ່ເດີ. ເຊີນອາຈານ ສາວບ້ານເງິນ ສາວບ້ານເງິນ ບໍ່ທຳມະດາເດີ ຂາຍແທ້ ຂາຍເຫຼົ້າແທ້ບໍ ຫຼືວ່າຂາຍເບຍ? ຂາຍເບຍ ຂາຍເຫຼົ້າ ພີ່ນ້ອງດຽວກັນ ຄົນບ້ານນອກ ບ້ານໃຈດີ ໂອ້ ຫຼາຍຜູ້ຫຼາຍຄົນດີໃຈ. ຂອບອົກຂອບໃຈນຳລາງວັນນ້ຳໃຈເດີ ເອື້ອຍໃຫຍ່ ເອື້ອຍໃຫ້ 100 ກັບໄປໄດ້ 1000 ເອື້ອຍນະ ບໍ່ໄດ້ ບໍ່ທຳມະດາ. ມື້ນີ້ເປັນມື້ສັນວັນດີ ມື້ຂຶ້ນເຮືອນໃໝ່ເດີ ໃຫ້ທຸກຄົນນະ ສຸຂະພາບເຂັ້ມແຂງ ຢູ່ດີມີແຮງ ເຈັບບໍ່ໄດ້ ໂລກໄຂ້ບໍ່ມີເນາະ. ໄປໃສຕໍ່ເລີກນີ້? ອອກຈາກນີ້ແລ້ວ ອ້າຍຊິໄປໃສຕໍ່? ວ່າຄັນອ້າຍຊວນກໍໄປ. ອ້າວ ຈົບແລ້ວ ລອຍໄປເທື່ອລະຄົນແລ້ວ. ອ້າຍລັດໃຈດີກໍລອຍໄປແລ້ວ ອ້າຍຕຸ້ຍກໍລອຍໄປແລ້ວ ຍັງອ້າຍໂຈ້ນະເນາະ ອ້າຍໂຈ້ ອັນຄົນບ້ານນອກກຳລັງຊິລອຍໄປ ກຳລັງຫາທ່າຫາທາງຊິລອຍໄປເທື່ອລະຄົນ ໄປແບບບໍ່ຄອບ ເພິ່ນວ່າໄປລອຍໄປ ຄັນຄອບແລ້ວຊິບໍ່ໄດ້ໄປ ເພິ່ນວ່າ. ຊຸມເພິ່ນຊິອອກໄປຕໍ່ບ້ານເກີນນີ້ ໄປຂຶ້ນເຮືອນຢູ່ບ້ານເກີນຕໍ່ອີກ ເພິ່ນວ່າ. ໃຈຢູ່ໃສໃຈງາມເຮືອນບ້ານເຮົາ. ໄດ້ ຕໍ່ໃຫ້ເລີຍ 200,000 200,000. ຂອບໃຈ FC ຫຼາຍໆເດີ FC ທີ່ຕິດຕາມ. ຝາກ FC ກົດໄລ ກົດແຊ ກົດ Subscribe ຊ່ອງ Love Living ລາວແດ່ເດີ. ຄອມເມັນມາເດີ ມີຫຍັງກໍໄດ້ ພໍໄດ້ພໍຕຸພໍມີວຽກເຮັດ ພໍໄດ້ນັ່ງນອນສ່ອງຄອມເມັນ ເພິ່ນວ່າ. ມື້ນີ້ເຮົາກໍມີໂອກາດງາມຍາມດີເນາະ ໄດ້ມາພໍ້ອ້າຍໂຈ້ຄົນບ້ານນອກ ແລ້ວກໍມາພໍ້ອ້າຍໂຈ້ແຄນາດາ. ອ້າວ ເຮົາກໍຊິໄດ້ຈົບຄລິບນີ້ແຫຼະເນາະ. ບາດນີ້ຂໍຂອບໃຈ FC ມື້ນີ້ ເພິ່ນເມືອແລ້ວ ອ້າຍໂຈ້ຄົນບ້ານນອກກໍເມືອແລ້ວ. ອ້າວ ຍັງ ອ້າຍໂຈ້ຄົນບ້ານນອກເມືອແລ້ວ. ອ້າຍລັດໃຈດີກໍເມືອແລ້ວ ອ້າຍຕຸ້ຍກໍເມືອແລ້ວ. ເພິ່ນບໍ່ໄດ້ເມືອ ເພິ່ນໄປຕໍ່ ເພິ່ນໄປຂຶ້ນເຮືອນຕໍ່ຢູ່ບ້ານເກີນເນາະ. ມັນຄືຢາກເຖົ້າໄວ້ ເຈົ້າໄດ້ສອງຄຳກໍເຖົ້າ ສາມຄຳກໍເຖົ້າ ມາເຖົ້ານຳຂ້ອຍເດີ ເດີ. ສາວສະບາຍດີ FC ແດ່ ນາງວັນໃໝ່. ມາທ່ຽວມາລອງເຈົ້ານະ ຊິໄປສົມຫຍັງຢູ່ຫັ້ນ ລຸກແມ່ ທ່ຽວມາ ເອົາໄມ້ມາ ເອົາໄມ້ກັບນ້ອງສາວເພິ່ນຂຶ້ນມາ ມາສົມນຳໜ້ານຳເພິ່ນ.